ບຸນນະມັດສະການພະທາດຫຼວງປີນີ້ແມ່ນຈະຈັດຂຶ້ນໃນວັນທີ 1 ຫາ 5 ພະຈິກນີ້, ໂດຍຈະມີຫຼາກຫຼາຍກິດຈະກຳທີ່ຕິດພັນກັບການອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ, ສົ່ງເສີມການທ່ອງທ່ຽວລາວທ່ຽວລາວ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ. ພິທີຖະແຫຼງຂ່າວການຈັດງານປະເພນີບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ມີຂຶ້ນໃນວັນທີ 21 ຕຸລານີ້ ທີ່ເດີ່ນພະທາດຫຼວງວຽງຈັນ. ໃນພິທີ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຈະຈັດໃຫ້ມີຫຼາຍກິດຈະກຳ, ໂດຍສະເພາະກິດຈະກຳອະນຸລັກວັດທະນະທຳອັນດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ຫາ 5 ພະຈິກ 2025. ໃນວັນທີ 1 ພະຈິກ ເວລາ 16 ໂມງ 30 ນາທີເປັນຕົ້ນໄປ ເປັນມື້ເລີ່ມງານ, ວັນທີ 2 ພະຈິກ ເວລາ 16 ໂມງ 30 ນາທີ ສືບຕໍ່ຄົບງານຕາມປະເພນີ, ວັນທີ 3 ພະຈິກ ເວລາ 16 ໂມງ 30 ນາທີ ຈະມີພິທີສູດປະລິຕະມົງຄຸນທີ່ພະທາດຫຼວງ, ວັນທີ 4 ພະຈິກ ເວລາ 13 ໂມງ 30 ນາທີ ຈະມີພິທີແຫ່ຜາສາດເຜິ້ງ ແລະ ໃນວັນທີ 5 ພະຈິກ ເວລາ 7 ໂມງ ຈະມີພິທີໃສ່ບາດຖວາຍສັງຄະທານ, ຮອດເວລາ 13 ໂມງ 00 ນາທີ ຈະມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ. ຫຼັງຈາກນັ້ນເວລາ 19 ໂມງ ຈະມີພິທີວຽນທຽນ ແລະ ຈູດທູບທຽນບັ້ງໄຟສັກກາລະບູຊາອົງພະທາດ. ຈຸດປະສົງລະດັບຄາດໝາຍຂອງການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ອັນທີໜຶ່ງ ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສອງ ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສາມ ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ, ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ. ສີ່ ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອສິ່ງເສດເຫຼືອໃນເຂດຈັດງານບຸນປະເພນີ ເປັນຕົ້ນບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບັນດາບ້ານບໍລິເວນອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ. ຫ້າ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຂອງຄອບຄົວຕົວແບບ. ສຳລັບວາລະການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ລວມມີສາມກິດຈະກຳໃຫຍ່ຕົ້ນຕໍ ຄືດັ່ງນີ້. ໜຶ່ງ ກິດຈະກຳສືບຕໍ່ຕາມຮີດຄອງປະເພນີອັນດີງາມ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ມື້ຂຶ້ນ 11 ຄ່ຳ ຫາ 15 ຄ່ຳ ເດືອນ 12 ລາວ, ເຊິ່ງກົງກັບວັນທີ 1 ຫາວັນທີ 5 ພະຈິກ, ໂດຍມີກິດຈະກຳທາງດ້ານປະເພນີດັ່ງນີ້. ວັນທີ 1 ພະຈິກ ປີ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ ປີ 2025 ສືບຕໍ່ຄົບງານຕາມປະເພນີ. ວັນທີ 3 ພະຈິກ ປີ 2025 ເວລາ 16 ໂມງ ພິທີສູດປະລິຕະມົງຄຸນທີ່ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ, ພິທີແຫ່ຜາສາດເຜິ້ງ. ສຳລັບພິທີແຫ່ຜາສາດເຜິ້ງປີ 2025 ນີ້ ຄະນະກຳມະການຮັບຜິດຊອບຈັດງານບຸນຈະໄດ້ຈັດຕັ້ງການແຫ່ຜາສາດເຜິ້ງທັງສອງຮອບຄູ່ຂະໜານກັນໄປພ້ອມໆກັນ. ໝາຍຄວາມວ່າຮອບທີໜຶ່ງແມ່ນແຫ່ຜາສາດເຜິ້ງເຂົ້າສັກກາລະບູຊາຢູ່ດ້ານໃນກົມມະລຽນພະທາດຫຼວງ ແລະ ຮອບທີສອງແມ່ນແຫ່ຜາສາດເຜິ້ງອ້ອມບໍລິເວນກົມມະລຽນພະທາດຫຼວງຢູ່ດ້ານນອກເນາະ. ເນື່ອງຈາກວ່າຊາວພຸດ ກໍຄືປະຊາຊົນລາວຊາວນະຄອນຫຼວງວຽງຈັນຂອງພວກເຮົາ ໄດ້ມີສັດທາເຂົ້າມາສັກກາລະບູຊາພະທາດຫຼວງນັບມື້ນັບເພີ່ມຂຶ້ນ. ແລະ ວັນທີ 5 ພະຈິກເນາະ ເວລາ 7 ໂມງເຊົ້າເປັນຕົ້ນໄປ ແມ່ນພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ກິລາຕີຄີຕາມປະເພນີ. ເວລາ 19 ໂມງ ພິທີວຽນທຽນ, ຈູດທູບທຽນ ແລະ ບັ້ງໄຟປະເພນີສັກກາລະບູຊາພະທາດຫຼວງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ທ່ານນາງ ວຽງພອນ ແກ້ວຄູນສີ ຍັງກ່າວວ່າ ພາຍໃນງານຈະຈັດງານວາງສະແດງສິນຄ້າ ແລະ ຜະລິດຕະພັນຕົວແບບຢູ່ເດີ່ນທາດຫຼວງ ເປັນຕົ້ນງານວາງສະແດງການທ່ອງທ່ຽວນະວັດຕະກຳໃໝ່, ສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ວາງສະແດງສິນຄ້າຈາກປະເທດເພື່ອນມິດ. ຄາດຄະເນມີຫ້ອງວາງສະແດງທັງໝົດ 1,100 ຫ້ອງ. ນອກນີ້ຍັງມີປະເພດສິນຄ້າພື້ນເມືອງ, ອາຫານພື້ນເມືອງ, ເຂົ້າຫຼາມ, ປີ້ງໄກ່, ຕົ້ມໄກ່ ແລະ ອື່ນໆ. ສ່ວນຢູ່ສູນວາງສະແດງສິນຄ້າລາວໄອເຕັກ ມີ 200 ຫ້ອງວາງສະແດງ. ບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ທັງເປັນການສະເຫຼີມສະຫຼອງສາມວັນປະຫວັດສາດຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນຄົບຮອບ 465 ປີ. ພ້ອມນີ້ກໍເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ສະເໜີບັນດາທ່ານຮ່ວມເປັນເຈົ້າພາບປະຕິບັດກົດລະບຽບຂອງງານບຸນຢ່າງເຂັ້ມງວດ, ເປັນຕົ້ນການຂາບໄຫວ້ສັກກາລະບູຊາພະທາດຫຼວງຖືກຕ້ອງຕາມຮີດຄອງປະເພນີທີ່ເຄີຍປະຕິບັດມາແຕ່ດົນນານ. ພິທີແຫ່ປາສາດເຜິ້ງຖືກຕ້ອງ, ຕີຄີໃສ່ບາດ ແລະ ວຽນທຽນຕາມປະເພນີວັດທະນະທຳອັນເປັນມູນເຊື້ອຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ແລະ ຊາວພຸດທະສາສະນິກະຊົນ. ສອງ, ຮູບແບບຜາສາດເຜິ້ງ ຄວນຮັກສາໄດ້ເອກະລັກມູນເຊື້ອມາແຕ່ດົນນານ ດ້ວຍຮູບຊົງຜາສາດເຜິ້ງແບບແອວຂັນ, ໂດຍການນຳໃຊ້ວັດຖຸຈາກທຳມະຊາດ ເຊັ່ນ ຫยวກກ້ວຍ, ດອກເຜິ້ງສົດຈາກຂີ້ເຜິ້ງ, ດອກໄມ້ສົດ, ບໍ່ຄວນນຳໃຊ້ໂຟມ ຫຼື ພລາສຕິກ, ບໍ່ຄວນໃຊ້ປ້າຍ ຫຼື ສັນຍະລັກໃດໜຶ່ງ, ປ້າຍໂຄສະນາ ເຂົ້າໃນພິທີແຫ່ຜາສາດເຜິ້ງ, ເຊິ່ງເຫັນວ່າບໍ່ສວຍງາມ, ບໍ່ສອດຄ່ອງກັບປະເພນີປະຕິບັດ. ຄວນສັກກາລະບູຊາດ້ວຍຜາສາດເຜິ້ງ, ດ້ວຍໝາກເບັງ, ດອກໄມ້ສົດທີ່ເປັນເອກະລັກຂອງຊາດເທົ່ານັ້ນ. ສາມ, ບໍ່ຄວນໄຕ້ທຽນໃສ່ຕີນພະທາດຫຼວງ ແລະ ອົງພະພຸດທະຮູບ. ຄວນໄຕ້ທຽນໃສ່ຮາງເຫຼັກສຳລັບໄຕ້ທຽນທີ່ຄະນະກຳມະການ ກໍຄືຄະນະຮັບຜິດຊອບໄດ້ກະກຽມໄວ້ໃຫ້. ສີ່, ການແຕ່ງກາຍ. ຕະຫຼອດໄລຍະງານບຸນປະເພນີບຸນພະທາດຫຼວງ, ເຊິ່ງເປັນປາງບຸນໃຫຍ່, ເປັນບຸນຂອງມະຫາຊົນ, ເປັນບຸນສຳຄັນຂອງຊາດ, ຮຽກຮ້ອງຂໍການຮ່ວມມືຈາກບັນດາທ່ານຍິງ, ທ່ານຊາຍ, ລູກຫຼານຍິງຊາຍນ້ອຍໃຫຍ່ ກໍຄືນັກທ່ອງທ່ຽວ, ທ່ານຍິງ, ທ່ານຊາຍ ແຕ່ງກາຍດ້ວຍຊຸດປະຈຳຊາດ, ຊຸດບັນດາເຜົ່າອັນງົດງາມ, ຖືກຕ້ອງ ແລະ ມີຄວາມເປັນເອກະລັກ ດ້ວຍຄວາມເອກອ້າງທະນົງໃຈສູງສຸດຂອງວັດທະນະທຳການແຕ່ງກາຍ ອັນເປັນມູນເຊື້ອຂອງຊາດລາວບັນດາເຜົ່າ, ດ້ວຍສີສັນທີ່ເປັນສິລິມຸງຄຸນ. ເພດຍິງຄວນນຸ່ງສິ້ນມີຫົວມີຕີນດ່ຽງແພ, ບໍ່ຄວນນຸ່ງເສື້ອສິ້ນສັ້ນເຂີນ ຫຼືວ່າບາງຈົນເກີນໄປ. ເພດຊາຍນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບ ຫຼື ຊຸດປະຈຳຊາດສຳລັບເພດຊາຍ ຫຼື ນຸ່ງຜ້າສະໂຫຼ່ງ. ຫ້າ, ການເຂົ້າຮ່ວມພິທີໃສ່ບາດ, ຖວາຍສັງຄະທານ, ຄ ຄວນນຳໃຊ້ໂອຂັນຕາມປະເພນີປະຕິບັດມາແຕ່ບູຮານຂອງຊາວພຸດ ກໍຄືຊາວລາວ ແລະ ຊາວນະຄອນຫຼວງວຽງຈັນ. ຫົກ ການໂຄສະນາສິນຄ້າບໍລິການຕາມຫ້າງຮ້ານ, ຫົວໜ່ວຍທຸລະກິດທັງໝົດ ແມ່ນສົ່ງເສີມການນຳໃຊ້ພາສາລາວທີ່ຖືກຕ້ອງ ແລະ ຮຽກຮ້ອງໃຫ້ທ່ານທີ່ມີຈຸດປະສົງໂຄສະນາດ້ວຍປ້າຍຕາມຫ້າງຮ້ານມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເລີ່ມແຕ່ມື້ອື່ນເປັນຕົ້ນໄປ. ເຈັດ ການນຳໃຊ້ເຄື່ອງຂະຫຍາຍສຽງແຕ່ລະປະເພດ ຮຽກຮ້ອງໃຫ້ມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນີ້ໃຫ້ເອົາໃຈໃສ່ເປີດເຄື່ອງສຽງບໍ່ເກີນ 80 ເດຊິເບວ ແລະ ຮອດເວລາ 23 ໂມງ 30 ສະເໜີໃຫ້ທ່ານປິດ ຫຼືວ່າມອດເຄື່ອງສຽງທຸກໆວັນ. ບັນດາຫ້າງຮ້ານຕ່າງໆ ມີເງື່ອນໄຂນຳໃຊ້ເຄື່ອງຂະຫຍາຍສຽງໜຶ່ງຊຸດ ຫຼືວ່າໜຶ່ງໜ່ວຍຕໍ່ໜຶ່ງຮ້ານເທົ່ານັ້ນ, ລວມທັງດ້ານໃນ ແລະ ດ້ານນອກບໍລິເວນອ້ອມຮອບສະຖານທີ່ຈັດງານ. ແປດ ການນຳໃຊ້ກ້ອງຖ່າຍພາບມຸມສູງ. ສຳລັບການນຳໃຊ້ກ້ອງຖ່າຍພາບມຸມສູງ ຕ້ອງໄດ້ມາຂໍອະນຸຍາດນຳຄະນະກຳມະການຈັດງານຢ່າງໜ້ອຍ 2 ວັນ. ຖ້າຫາກວ່າກ້ອງຖ່າຍພາບມຸມສູງຫາກບໍ່ໄດ້ອະນຸຍາດແລ້ວ, ຄະນະກຳມະການພວກເຮົາຈະບໍ່ອະນຸຍາດໃຫ້ທ່ານຖ່າຍພາບດ້ວຍກ້ອງມຸມສູງ. ທັງນີ້ກໍເພື່ອຮັບປະກັນຄວາມສະຫງົບ, ຄວາມປອດໄພຂອງມະຫາຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງໃນປີນີ້. ບຸນນະມັດສະການພະທາດຫຼວງວຽງຈັນໃນປີນີ້, ຄະນະຮັບຜິດຊອບຈັດງານໄດ້ອອກຂໍ້ຫ້າມຕ່າງໆ ເພື່ອຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະບໍ່ອະນຸຍາດໃຫ້ມີຮ້ານສັດຫຸ້ມເປົ້າ, ຄ້ອງຄໍເປັດ ແລະ ສາວນ້ອຍຕົກນ້ຳ. ສຳລັບປວງຊົນທັງພາຍໃນ ແລະ ຕ່າງປະເທດທີ່ຈະມາຮ່ວມໃນງານບຸນ ຕ້ອງໄດ້ປະຕິບັດຕາມກົດລະບຽບຂອງງານບຸນຢ່າງເຂັ້ມງວດ ເປັນຕົ້ນ ການນຸ່ງຖືໃນການເຂົ້າຂາບໄຫວ້ສັກກາລະບູຊາ, ມາແຫ່ຜາສາດເຜິ້ງ, ຕີຄີຕັກບາດ ແລະ ວຽນທຽນ, ໃຫ້ປະຕິບັດຕາມວັດທະນະທຳຂະໜົບທຳນຽມຂອງລາວ, ໂດຍຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ ແລະ ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂຫຼງທີ່ເປັນເອກະລັກຂອງຄົນລາວ. ນອກນັ້ນກໍຂໍໃຫ້ປະຕິບັດຕາມແຈ້ງການລະບຽບການຂໍ້ຫ້າມຕ່າງໆ ທີ່ອະນຸກຳມະການໄດ້ກຳນົດໄວ້.